ຄອມເມັນນີ້ບອກວ່າ ກິນຊອຍຈຸໃຫ້ເບິ່ງອີກແດ່ອ້າຍ, ເຫັນອ້າຍກິນເປັນຕາແຊບຫຼາຍ. ໄດ້ລະຫວາ? ມາ ດຽວຊິມາເຮັດໃຫ້ເບິ່ງ. ນີ້ທຸກຄົນ ປາຕອນໃຫຍ່ໆໂລດ ກິນມັນຈັ່ງກຸບໆ. ເອົາເພຍມາເອາະ ຈາກນັ້ນກໍໃສ່ນ້ຳປາແດກຈັກບ່ວງໜຶ່ງ ສອງບ່ວງ. ໝາກເຜັດ ຜັກທຽມກັບຜັກບົວແດງ ໂຕເຮົາຈີ່ໄວ້ ໃສ່ເພຍໂຕເຮົາຕົ້ມໄວ້ເນາະ. ໃສ່ເກືອນິດໜຶ່ງ ໃສ່ນ້ຳປາປະມານສອງບ່ວງ ເຂົ້າຂົ້ວປະມານສອງບ່ວງ ໃສ່ມັນຫອມ. ໃສ່ພິກປົ່ນນຳ ຜູ້ໃດມັກເຜັດກໍໃສ່ຫຼາຍ ຜູ້ໃດບໍ່ມັກເຜັດກໍບໍ່ໃສ່. ມາທຸກຄົນ ມາລອງຊີມເບິ່ງ ຕັບໃຫຍ່ໆຈັ່ງຊີ້ໂລດ ກຸຍແຈ່ວ. ມາທຸກຄົນ ມາກິນຊອຍຈຸນຳກັນ ຕັບຫວານໆໂລດມາ. ດຽວຊິກິນໃຫ້ເບິ່ງ. ນີ້ແຈ່ວນ້ຳມັນງາ ກິນກັບຕັບຫວານນີ້ເຂົ້າກັນສຸດ. ນີ້ເລີຍທຸກຄົນ. ນີ້ທຸກຄົນ ກິນແບບໃໝ່ ເອົາຕັບໃສ່ສາຫຼ່າຍ ໃສ່ກິມຈິເຂົ້າອີກ ກິນນຳແຈ່ວນີ້ ແຈ່ວນ້ຳມັນງາ.